ເຮັດແນວໃດເຮົາຈະຕັ້ງໝັ້ນຄົງໃນທາງຂອງພະເຈົ້າໃນການຮັບໃຊ້ພະອົງຕະຫຼອດຊີວິດໄດ້? ສະບາຍດີພີ່ນ້ອງທຸກຄົນ, ຂໍຕ້ອນຮັບພີ່ນ້ອງເຂົ້າສູ່ລາຍການ Hope Devotion ລາຍການທີ່ນຳຄວາມຫວັງ ແລະ ຄຳໜູນໃຈມາໃຫ້ພີ່ນ້ອງ. ມາພົບກັບມື້ນີ້ ອາເຟີຍ ແລະ ທີມງານບັນຮົບ ນຳພີ່ນ້ອງເຂົ້າສູ່ຖ້ອຍຄຳຂອງພະເຈົ້າ. ຂໍເຊີນພີ່ນ້ອງເປີດໄປໃນພະຄຳ 1 ໂກລິນໂທ ບົດທີ 15 ຂໍ້ 58. ເຮົາຈະອ່ານພະຄຳຂອງພະເຈົ້າຮ່ວມກັນ. ດັ່ງນີ້ແຫຼະ ພີ່ນ້ອງທີ່ຮັກຂອງເຮົາເອີຍ, ເຈົ້າທັງຫຼາຍຈົ່ງຕັ້ງໝັ້ນຢູ່, ຢ່າຫວັ່ນໄຫວ, ຈົ່ງປະຕິບັດງານຂອງອົງພະຜູ້ເປັນເຈົ້າໃຫ້ຄົບບໍລິບູນທຸກເວລາ, ດ້ວຍຮູ້ວ່າໃນອົງພະຜູ້ເປັນເຈົ້າ ການງານຂອງພວກເຈົ້ານັ້ນຈະບໍ່ໄຮ້ປະໂຫຍດ. ໃຫ້ພວກເຮົາໄດ້ຮ່ວມໃຈກັນພາມາອະທິຖານ. ຂ້າແດ່ພະເຈົ້າຜູ້ຍິ່ງໃຫຍ່ສູງສຸດ ສັນເສີນພະອົງ. ຂອບພະຄຸນພະເຈົ້າສຳລັບພະຄຳຂອງພະອົງ. ຂໍພະເຈົ້າໄດ້ເປີດຫູຕາໃຈພວກຂ້ານ້ອຍ, ສອນພວກຂ້ານ້ອຍຜ່ານຖ້ອຍຄຳຂອງພະເຈົ້າ, ຜ່ານອົງພະວິນຍານບໍລິສຸດຂອງພະອົງ. ມອບໂອກາດເວລາຕໍ່ໄປ, ຂໍພະເຈົ້າຊົງນຳພວກຂ້ານ້ອຍໃນພະນາມໂຊລີຂອງອົງພະເຢຊູຄຣິດເຈົ້າ. ອາເມນ. ພີ່ນ້ອງ, ເຮັດແນວໃດເຮົາຈະຕັ້ງໝັ້ນຄົງໃນທາງຂອງພະເຈົ້າ ໃນການຮັບໃຊ້ພະອົງຕະຫຼອດຊີວິດໄດ້? ໃນພະຄຳຕອນນີ້ເນາະ, ຖ້າເຮົາເບິ່ງຊັດເຈນເນາະ, ເຮົາຈະເຫັນມີສີ່ປະໂຫຍກ ຫຼືວ່າສີ່ວາລີທີ່ໜ້າສົນໃຈ. ອັນທີໜຶ່ງ, ພະຄຳຕອນນີ້ບອກວ່າໃຫ້ເຮົາຕັ້ງໝັ້ນຄົງຢູ່, ສອງ ບໍ່ຫວັ່ນໄຫວ, ສາມ ປະຕິບັດງານຂອງພະເຈົ້າໃຫ້ຄົບບໍລິບູນທຸກເວລາ, ສີ່ ການງານຂອງພວກເຮົານັ້ນຈະບໍ່ໄຮ້ປະໂຫຍດ. ເຮົາຈະມາເບິ່ງນຳກັນ. ເປັນຂໍ້ພະຄຳພີທີ່ໜູນໃຈຫຼາຍເນາະພີ່ນ້ອງ, ແຕ່ວ່າເຮັດແນວໃດເຮົາຈະຕັ້ງໝັ້ນຄົງໃນທາງຂອງພະເຈົ້າໄດ້ຕະຫຼອດຊີວິດນີ້? ເຮັດແນວໃດເຮົາຈະຕັ້ງໝັ້ນຄົງຢູ່ໃນທາງຂອງພະອົງ? ຂ້ານ້ອຍຄິດວ່າມີຫຼາຍຢ່າງທີ່ສາມາດຊ່ອຍເຮົາໄດ້ເນາະ, ແຕ່ວ່າໃນທີ່ນີ້ຂ້ານ້ອຍຈະຍົກອອກມາເປັນສາມປະເດັນທີ່ວ່າສາມາດຊ່ວຍພວກເຮົາໃຫ້ຕັ້ງໝັ້ນຄົງໃນທາງຂອງພະເຈົ້າໄດ້. ອັນທີໜຶ່ງຄືມີເປົ້າໝາຍທີ່ຊັດເຈນເນາະ, ສອງ ເຮົາຕ້ອງປັກຕາເບິ່ງພະເຢຊູຄຣິດ, ສາມ ກໍ່ຮ່າງສ້າງຊີວິດຂອງເຮົາຂຶ້ນເທິງດານຫີນ ຫຼືວ່າເທິງຖ້ອຍຄຳຂອງພະເຈົ້າ. ເຮົາມາເບິ່ງອັນທີໜຶ່ງທີ່ຈະຊ່ວຍເຮົາໄດ້ເນາະ. ສິ່ງທີ່ຈະເຮັດໃຫ້ເຮົາຕັ້ງໝັ້ນຄົງໃນທາງຂອງພະເຈົ້າໄດ້ກໍຄືວ່າເຮົາມີເປົ້າໝາຍທີ່ຊັດເຈນ. ເປົ້າໝາຍຂອງເຮົາຄວນຢູ່ທີ່ໃດພີ່ນ້ອງ? ເປົ້າໝາຍຂອງເຮົາຄວນຢູ່ທີ່ແຜ່ນດິນສະຫວັນຂອງພະເຈົ້າ. ເປົ້າໝາຍຂອງເຮົາຄືຊີວິດນິລັນດອນ ຢູ່ເທິງເບື້ອງເທິງ. ໃນພະຄຳຟີລິບປອຍ ບົດ 3 ຂໍ້ 14 ເຮົາກຳລັງບາກບັ່ນມຸ່ງໜ້າໄປສູ່ຫຼັກໄຊ ເພື່ອຈະໄດ້ຮັບລາງວັນຄືຊີວິດ ເຊິ່ງພະເຈົ້າໄດ້ຊົງເອີ້ນເອົາໃນພະເຢຊູຄຣິດເຈົ້າໃຫ້ໄປຮັບຢູ່ເບື້ອງເທິງ. ໝາຍຄວາມວ່າເປົ້າໝາຍຂອງເຮົານັ້ນຢູ່ເບື້ອງເທິງພີ່ນ້ອງ. ຊີວິດຂອງຄຣິສຕຽນຢູ່ໃນໂລກນີ້ເປັນເໝືອນນັກທ່ອງທ່ຽວ. ເຮົາມາຢູ່ໃນໂລກນີ້ເປັນເໝືອນກັບເຮົາມາທ່ອງທ່ຽວ, ເໝືອນກັບເຮົາໄປທ່ຽວບ່ອນໃດບ່ອນໜຶ່ງ, ວັນໜຶ່ງເຮົາກໍຕ້ອງຈາກໄປ. ທີ່ຢູ່ຖາວອນຂອງເຮົາແທ້ໆນັ້ນຄືແຜ່ນດິນສະຫວັນ. ສະນັ້ນຂໍໃຫ້ເຮົາໄດ້ມີເປົ້າໝາຍທີ່ຊັດເຈນ, ເປົ້າໝາຍທີ່ຖືກຕ້ອງວ່າເປົ້າໝາຍຂອງເຮົານັ້ນຄວນຢູ່ທີ່ຊີວິດນິລັນດອນເທິງແຜ່ນດິນສະຫວັນຂອງພະເຈົ້າ. ແລະ ໃນພະຄຳ 2 ໂກລິນໂທ ບົດ 4 ຂໍ້ 16 ເຖິງ 18 ກໍກ່າວວ່າ, ເຫດສະນັ້ນພວກເຮົາຈຶ່ງບໍ່ທໍ້ຖອຍໃຈ, ເຖິງແມ່ນວ່າກາຍພາຍນອກຂອງເຮົາກຳລັງຊຸດໂຊມລົງໄປກໍຕາມ, ແຕ່ໃຈພາຍໃນຂອງເຮົານັ້ນກໍຈະເລີນຂຶ້ນໃໝ່ທຸກວັນ. ເຫດວ່າຄວາມທຸກຍາກ ແລະ ລຳບາກອັນເບົາບາງ ອັນຊົ່ວຄາວນີ້ກໍກຳລັງຈັດຕຽມພວກເຮົາໃຫ້ມີສະຫງ່າລາສີຫຼາຍຈົນຫາທີ່ປຽບບໍ່ໄດ້ໃນແຜ່ນດິນສະຫວັນ. ເຫດວ່າເຮົາດຳເນີນຊີວິດດ້ວຍຄວາມເຊື່ອ, ບໍ່ແມ່ນດ້ວຍຕາເຫັນ. ດ້ວຍວ່າສິ່ງທີ່ຕາເຫັນຢູ່ນັ້ນກໍເປັນຂອງຊົ່ວຄາວ, ແຕ່ສິ່ງທີ່ຕາບໍ່ເຫັນນັ້ນກໍຕັ້ງຢູ່ຖາວອນເປັນນິດ. ເປົ້າໝາຍຂອງເຮົາຄວນຢູ່ທີ່ແຜ່ນດິນສະຫວັນ, ເພາະວ່າແຜ່ນດິນສະຫວັນນັ້ນ ເຖິງວ່າເຮົາບໍ່ເຫັນດ້ວຍຕາກໍຕາມ, ແຕ່ເປັນສິ່ງທີ່ຕັ້ງໝັ້ນຄົງຢູ່ຖາວອນເນາະ. ໃຫ້ພວກເຮົາບໍ່ທໍ້ຖອຍໃຈ. ໃນພະຄຳກາລາເຕຍກໍໄດ້ໜູນໃຈພວກເຮົາຄືກັນວ່າ ຢ່າໃຫ້ພວກເຮົາທໍ້ຖອຍໃຈເນາະ, ເພາະວ່າຖ້າເຮົາບໍ່ທໍ້ຖອຍໃຈ, ເຮົາກໍຈະໄດ້ຮັບເກັບກ່ຽວຜົນດີຕາມເວລາອັນສົມຄວນ. ໃຫ້ເຮົາປັກຕາເບິ່ງພະເຢຊູຄຣິດຄືຜູ້ບຸກເບີກຄວາມເຊື່ອ ແລະ ຜູ້ເຮັດໃຫ້ຄວາມເຊື່ອຂອງເຮົານັ້ນເຖິງທີ່ສຳເລັດ, ຕາມພະຄຳເຮັບເຣີ ບົດທີ 12 ຂໍ້ 2. ໃນການທີ່ເຮົາຈະຕັ້ງໝັ້ນຄົງໃນທາງຂອງພະເຈົ້າໄດ້ແນ່ນອນພີ່ນ້ອງ, ເວລາເຮົາໄປໂບດ, ເຮົາຈະເຫັນຫຼາຍຄົນໃນການດຳເນີນຊີວິດ, ເຮົາຈະເຫັນຜູ້ນຳ, ເຫັນບັນດາອາຈານ, ເຫັນພີ່ນ້ອງຫຼາຍຄົນ. ຂໍພະເຈົ້າຊ່ວຍພີ່ນ້ອງ ແລະ ຊ່ວຍຂ້ານ້ອຍດ້ວຍ ທີ່ພວກເຮົາຈະຕັ້ງໃຈ, ພວກເຮົາຈະປັກຕາເບິ່ງພະເຢຊູຄຣິດ, ເພາະພະອົງນັ້ນສາມາດເຮັດໃຫ້ຄວາມເຊື່ອຂອງເຮົາໄປເຖິງທີ່ສຳເລັດ. ຖ້າເຮົາເບິ່ງຄົນອື່ນ, ເຮົາເບິ່ງບັນດາອາຈານ, ເບິ່ງຜູ້ນຳ ຫຼືວ່າເບິ່ງຄົນອື່ນໆ, ເມື່ອເຫັນເຂົາເຈົ້າສະດຸດລົ້ມລົງ, ເຮົາອາດຈະສະດຸດລົ້ມລົງເໝືອນເຂົາ. ເມື່ອເຮົາເຫັນເຫດການບາງຢ່າງທີ່ເກີດຂຶ້ນ, ເຮົາອາດຈະທໍ້ຖອຍໃຈ, ເຮົາອາດຈະບໍ່ມີກຳລັງໃຈ. ສະນັ້ນຜູ້ທີ່ຊ່ວຍເຮົາໄດ້ຄືພະເຢຊູຄຣິດ, ໃຫ້ເຮົາປັກຕາເບິ່ງພະອົງ. ເມື່ອເຮົາເບິ່ງພະອົງຫຼາຍເທົ່າໃດ, ບັນຫາກໍຈະນ້ອຍລົງ. ເມື່ອເຮົາເບິ່ງພະອົງຫຼາຍເທົ່າໃດ, ຄວາມເຊື່ອຂອງເຮົາຈະເພີ່ມຂຶ້ນ. ອັນທີສາມ, ສິ່ງທີ່ຊ່ວຍເຮົາໃຫ້ຕັ້ງໝັ້ນຄົງໃນທາງຂອງພະເຈົ້າໄດ້ຄືກໍ່ຮ່າງສ້າງຊີວິດຂອງເຮົາເທິງດານຫີນ ຫຼືວ່າເທິງຖ້ອຍຄຳຂອງພະເຈົ້າ. ໃນພະຄຳມັດທາຍ ບົດ 7 ຂໍ້ 24 ເຖິງ 25 ກໍໄດ້ບອກພວກເຮົາວ່າ ຄົນໂງ່ສ້າງບ້ານຢູ່ເທິງຫາດຊາຍເນາະ, ແຕ່ຄົນສະຫຼາດກໍ່ສ້າງບ້ານເຮືອນຂອງຕົນເທິງດານຫີນ. ບ້ານເຮືອນນັ້ນປຽບເໝືອນຊີວິດຂອງເຮົາ. ເມື່ອເຮົາສ້າງຊີວິດຂອງເຮົາຂຶ້ນເທິງຖ້ອຍຄຳຂອງພະເຈົ້າ, ຖ້ອຍຄຳຂອງພະເຈົ້າເປັນຖ້ອຍຄຳແຫ່ງຊີວິດນິລັນດອນທີ່ບໍ່ມີວັນປ່ຽນແປງ. ໃນໂລກນີ້ບໍ່ມີຈັກຢ່າງທີ່ບໍ່ປ່ຽນແປງ. ຕົວເຮົາເອງກໍປ່ຽນແປງ. ທຸກຢ່າງປ່ຽນໄປໄດ້, ແຕ່ວ່າຟ້າ ແລະ ດິນຈະລ່ວງພົ້ນໄປ, ແຕ່ຖ້ອຍຄຳຂອງພະເຈົ້າບໍ່ລ່ວງພົ້ນໄປຈັກເທື່ອ. ພີ່ນ້ອງ, ການທີ່ເຮົາໃສ່ໜ້າກາກອະນາໄມປ້ອງກັນໄວຣັສເຂົ້າສູ່ຮ່າງກາຍໄດ້ແນວໃດ? ການໃສ່ໃຈໃນຖ້ອຍຄຳຂອງພະເຈົ້າກໍປ້ອງກັນຄວາມຄິດບໍ່ໃຫ້ຫວັ່ນໄຫວ, ໃຫ້ໝັ້ນຄົງໃນທາງຂອງພະເຈົ້າໄດ້ສັນນັ້ນ. ຂໍພະເຈົ້າຊ່ວຍພີ່ນ້ອງ ແລະ ຂ້ານ້ອຍເນາະ ທີ່ພວກເຮົາຈະມີຄວາມເຊື່ອ. ຄວາມເຊື່ອຂອງເຮົານັ້ນຈະມີຮາກຖານໃນພະຄຳຂອງພະເຈົ້າ. ວາງໃຈໃນພະເຈົ້າໃນທຸກກໍລະນີເນາະ, ບໍ່ອີງໃສ່ຄວາມຮູ້ສຶກຂອງເຮົາ ຫຼືວ່າສະຖານະການຕ່າງໆ. ເມື່ອເຮົາຮູ້ສຶກວ່າພະເຈົ້າຢູ່ຫ່າງໄກ, ຮູ້ສຶກວ່າພະອົງປະຖິ້ມເຮົາ, ແຕ່ເຮົາຍັງເລືອກທີ່ຈະວາງໃຈໃນພະອົງ, ແມ່ນວ່າຈະຂັດກັບຄວາມຮູ້ສຶກຂອງເຮົາ. ນັ້ນເປັນການນະມັດສະການພະເຈົ້າໃນລະດັບທີ່ເລິກທີ່ສຸດ ພີ່ນ້ອງ. ຖ້າພີ່ນ້ອງສູນເສຍຄົນທີ່ພີ່ນ້ອງຮັກໄປ, ແຕ່ພີ່ນ້ອງຍັງເລືອກທີ່ຈະຂອບຄຸນພະເຈົ້າ, ເລືອກທີ່ຈະວາງໃຈ ແລະ ເລືອກຈະເດີນຕາມໄປເນາະ, ອັນນັ້ນເປັນການທີ່ພີ່ນ້ອງວາງໃຈໃນພະເຈົ້າ, ເປັນການທີ່ພີ່ນ້ອງໝັ້ນຄົງໃນທາງຂອງພະອົງ. ຕົວຢ່າງ ທຸລະກິດລົ້ມເຫຼວ, ແຕ່ພີ່ນ້ອງຍັງວາງໃຈນະມັດສະການພະເຈົ້າ, ເລືອກທີ່ຈະວາງໃຈ ແລະ ກໍເລືອກທີ່ຈະບໍ່ໂທດພະເຈົ້າ, ນະມັດສະການພະອົງ. ອັນນັ້ນເປັນສິ່ງທີ່ເປັນການນະມັດສະການທີ່ແທ້ຈິງເນາະ, ເປັນການທີ່ເຮົາຕັ້ງໝັ້ນຄົງໃນທາງຂອງພະເຈົ້າຢ່າງແທ້ຈິງ. ວາລີທີສອງຂອງພະຄຳ 1 ໂກລິນໂທ ບົດທີ 15 ຂໍ້ 58 ເນາະ, ນອກຈາກ ໜຶ່ງ ເຮົາຕັ້ງໝັ້ນຄົງໃນທາງຂອງພະເຈົ້າແລ້ວ, ອັນທີສອງ ຢ່າຫວັ່ນໄຫວ ຫຼື ທໍ້ໃຈ. ເປັນຫຍັງພີ່ນ້ອງ? ເປັນຫຍັງພະເຈົ້າບໍ່ຢາກໃຫ້ເຮົາຫວັ່ນໄຫວ ຫຼື ທໍ້ຖອຍໃຈ? ເພາະວ່າເວລາເຮົາຫວັ່ນໄຫວ ຫຼື ທໍ້ຖອຍໃຈ, ເຮົາຈະສົງໄສ, ເຮົາຈະຍອມແພ້, ເຮົາຈະລົ້ມເລີກເນາະ, ເພາະເຮົາຈະບໍ່ມີກຳລັງໃຈ, ເຮົາຈະຢາກຕາຍຄືກັນກັບເອລີຢາເນາະ, ໃນພະຄຳ 1 ກະສັດ ບົດທີ 19 ຂໍ້ 1 ເຖິງຂໍ້ 4. ເພິ່ນເຫັນການອັດສະຈັນຫຼາຍຢ່າງມາຈາກພະເຈົ້າ, ພະເຈົ້າສົ່ງໄຟລົງມາເຜົາເຄື່ອງບູຊາຂອງເພິ່ນຕາມທີ່ເພິ່ນຂໍ. ແຕ່ເມື່ອຍານາງເຢຊະເບນຂູ່ເພິ່ນວ່າ ມື້ອື່ນໃນເວລາດຽວກັນນີ້ ຖ້າຂ້ອຍບໍ່ໄດ້ຂ້າເອລີຢາເນາະ, ໃຫ້ພະທັງຫຼາຍລົງໂທດຂ້ອຍ. ເມື່ອເພິ່ນໄດ້ຍິນ ເພິ່ນກໍຢ້ານ, ເພິ່ນແລ່ນປົບໜີໄປທີ່ພູເຂົາຊີນາຍ. ໃນຂໍ້ທີ 18 ນັ້ນ ເພິ່ນບອກວ່າມີແຕ່ເພິ່ນຜູ້ດຽວເຫຼືອຢູ່ເນາະ ທີ່ບໍ່ເຂົ້າໄຫວ້ພະບາອານ. ທີ່ຈິງພະຄຳຂອງພະເຈົ້າບອກວ່າ ຍັງມີຄົນອີກຫຼາຍກວ່າ 7000 ຄົນທີ່ບໍ່ເຂົ້າໄຫວ້ຮູບພະບາອານ. ຂໍພະເຈົ້າຊ່ວຍເຮົາ, ເວລາເຮົາທໍ້ຖອຍໃຈ, ເຮົາບໍ່ມີກຳລັງໃຈ, ເຮົາຈະເບິ່ງໂລກແຄບລົງ, ເຮົາຈະເຫັນແຕ່ມຸມຂອງເຮົາເອງ ຄືກັບເອລີຢາເນາະ, ຄິດວ່າມີແຕ່ເພິ່ນຜູ້ດຽວ. ທີ່ຈິງແລ້ວຍັງມີຫຼາຍຄົນທີ່ບໍ່ເຂົ້າໄຫວ້ພະບາອານ. ແລະ ເປັນຫຍັງພະເຈົ້າບໍ່ຢາກໃຫ້ເຮົາທໍ້ໃຈພີ່ນ້ອງ, ບໍ່ຢາກໃຫ້ເຮົາຫວັ່ນໄຫວ? ເພາະວ່າໃຈເປັນໂຕກຳນົດວ່າຈະແພ້ຫຼືຊະນະ. ເຄີຍໄດ້ຍິນຄຳເວົ້າທີ່ເຂົາເຈົ້າເວົ້າບໍ່? ແພ້ຊະນະຢູ່ທີ່ໃຈເນາະ. ຕົວຢ່າງວ່າເຮົາຈະຂຶ້ນຊົກມວຍນີ້, ເຮົາເຫັນຄູ່ຕໍ່ສູ້ໂຕໃຫຍ່, ເຮົາກໍຮູ້ສຶກວ່າຫວັ່ນໄຫວ, ຮູ້ສຶກຢ້ານ, ຮູ້ສຶກທໍ້ໃຈ, ເຮົາກຳລັງເສຍໄຊໄປແລ້ວເຄິ່ງໜຶ່ງເນາະ. ແຕ່ຖ້າເຮົາຮູ້ສຶກໝັ້ນໃຈວ່າ ເຖິງເຂົາເຈົ້າຈະໂຕໃຫຍ່, ແຕ່ເຮົາມີເທັກນິກ, ເຮົາໝັ້ນໃຈເນາະ ໃນການຝຶກຊ້ອມຂອງເຮົາ, ເຮົາກໍຈະສາມາດເອົາຊະນະໄດ້. ມີຄຳເວົ້າອີກວ່າ ໃຈເປັນນາຍ ກາຍເປັນທາດເນາະ. ເຖິງວ່າເສັ້ນທາງຈະຍາກຂະໜາດໃດກໍຕາມ, ຖ້າເຮົາໃຈສູ້ນີ້ ໄປໄດ້ເນາະ, ໄປໄດ້. ສະນັ້ນ ຊາຕານພະຍາຍາມໃຊ້ຄວາມທໍ້ໃຈເຮັດໃຫ້ເຮົາອອກຈາກຄວາມເຊື່ອ, ອອກຈາກການຮັບໃຊ້, ອອກຈາກນ້ຳພະໄທຂອງພະເຈົ້າ. ສະນັ້ນ ຂໍພະເຈົ້າຊ່ວຍພີ່ນ້ອງ ແລະ ຊ່ວຍຂ້ານ້ອຍ ທີ່ເຮົາຈະບໍ່ຫວັ່ນໄຫວພີ່ນ້ອງ, ເຮົາຈະບໍ່ທໍ້ຖອຍໃຈໃນການຕິດຕາມພະເຈົ້າ, ໃນການຮັບໃຊ້ພະອົງ, ໃນການດຳເນີນຊີວິດໃນໂລກນີ້. ສິ່ງທີ່ເຮັດໃຫ້ມະນຸດທໍ້ຖອຍໃຈ ຫຼືວ່າຫວັ່ນໄຫວມີຫຍັງແດ່ພີ່ນ້ອງ? ຂ້ານ້ອຍຄິດວ່າມີຫຼາຍຢ່າງ, ແຕ່ສິ່ງໜຶ່ງທີ່ເຮັດໃຫ້ພວກເຮົາທໍ້ຖອຍໃຈຫຼາຍກໍຄືຄວາມບໍ່ຍຸຕິທຳໃນໂລກນີ້. ຕົວຢ່າງວ່າ ເຮົາເຮັດດີແຕ່ເຮົາບໍ່ໄດ້ດີເນາະ, ເຮົາອາດຈະທໍ້ໃຈ. ການທົດລອງພາຍນອກທີ່ເຂົ້າມາຫາເຮົາ, ຢາໂກໂບ ບົດ 1 ຂໍ້ 1 ເຖິງ 12. ມີເງິນຄຳແດ່, ມີກຽດຊື່ສຽງ, ຄົນຮັກ, ຄອບຄົວ, ຄ່ານິຍົມ, ສັງຄົມ, ຄວາມກ້າວໜ້າ ແລະ ອື່ນໆ. ການລໍ້ລວງຂອງມານຊາຕານເນາະ ໃນຢາໂກໂບ ບົດ 1 ຂໍ້ 13 ເຖິງ 18 ຫຼືວ່າແມ່ນແຕ່ກິເລດຕັນຫາພາຍໃນຕົວເຮົາເອງກໍລໍ້ລວງພວກເຮົາ, ເຮັດໃຫ້ເຮົາຫວັ່ນໄຫວ, ເຮັດໃຫ້ເຮົາທໍ້ຖອຍໃຈ. ສະນັ້ນ ຂໍພະເຈົ້າຊ່ວຍພີ່ນ້ອງ, ເວລາທີ່ເຮົາທໍ້ໃຈ, ເຮົາຈະບໍ່ຢູ່ຈຸດນັ້ນດົນ. ເຮົາຮີບອອກມາຈາກຈຸດນັ້ນ, ເພາະວ່າຖ້າເຮົາຢູ່ໃນຈຸດນັ້ນດົນ, ເຮົາຈະຫວັ່ນໄຫວ ແລະ ເຮົາກໍຈະລົ້ມເລີກ, ບໍ່ຢາກຕິດຕາມພະເຈົ້າຕໍ່ໄປ. ພະເຈົ້າຍັງບອກພວກເຮົາໃນ 1 ໂກລິນໂທ ບົດທີ 15 ຂໍ້ 58 ນີ້, ປະໂຫຍກທີສາມ, ຈົ່ງປະຕິບັດງານຂອງພະເຈົ້າໃຫ້ຄົບບໍລິບູນທຸກເວລາ. ພີ່ນ້ອງ, ເວລາໃດແດ່ພີ່ນ້ອງ? ເວລາທີ່ເຮົາມີຄວາມສຸກ, ເຮົາກໍຈະນະມັດສະການພະເຈົ້າ, ຮັບໃຊ້ພະເຈົ້າ. ແລະ ເວລາທີ່ເຮົາບໍ່ມີຄວາມສຸກເດພີ່ນ້ອງ, ເວລາເຮົາພົບບັນຫາ, ພົບມໍລະສຸມຊີວິດ, ເວລາເຮົາຕົກຕ່ຳ, ເວລາເຮົາຮູ້ສຶກວ່າຖືກປະຖິ້ມ, ຮູ້ສຶກວ່າພະເຈົ້າຢູ່ຫ່າງໄກ, ໃຫ້ເຮົາຍັງເລືອກທີ່ຈະໄປໂບດ, ໄປນະມັດສະການພະເຈົ້າ, ໄປຮັບໃຊ້ພະອົງ. ອັນນີ້ແຫຼະຄືການປະຕິບັດງານຂອງພະເຈົ້າໃຫ້ຄົບບໍລິບູນ, ຮັບໃຊ້ພະເຈົ້າທຸກເວລາ, ທັງເວລາທີ່ມີຄວາມສຸກ ແລະ ບໍ່ມີຄວາມສຸກ. ເໝືອນກັບຊີວິດຂອງຊາຍຄົນໜຶ່ງຊື່ວ່າໂຢບເນາະ. ຊາຍຄົນນີ້ນະມັດສະການພະເຈົ້າທຸກມື້ເລີຍເນາະ. ບໍ່ວ່າຊີວິດຂອງລາວຈະຕົກຕ່ຳ ຫຼືວ່າຈະເລີນຮຸ່ງເຮືອງ, ລາວສູນເສຍຊັບສົມບັດຂອງລາວເນາະ, ບໍ່ວ່າຈະເປັນງົວ, ຄວາຍ, ແກະ, ອູດ, ລໍ, ລາວເສຍລູກຂອງລາວໄປທັງໝົດ, ລາວເສຍສຸຂະພາບຂອງລາວ, ສຸຂະພາບຂອງລາວ, ລາວເປັນຕຸ່ມຝີເຕັມໂຕ, ລາວເສຍທຸກຢ່າງພີ່ນ້ອງ. ແຕ່ສິ່ງເຫຼົ່ານີ້ບໍ່ໄດ້ເຮັດໃຫ້ໂຢບສູນເສຍຄວາມເຊື່ອວາງໃຈທີ່ມີໃນພະເຈົ້າ. ເພິ່ນບໍ່ຫວັ່ນໄຫວ, ແຕ່ຍັງຕັ້ງໝັ້ນຄົງໃນທາງຂອງພະເຈົ້າ. ສຸດທ້າຍໂຢບກໍຜ່ານບັນຫາທຸກຢ່າງໄປໄດ້. ໃນໂຢບບົດທີ 23 ຂໍ້ 10 ກ່າວວ່າ, ແຕ່ພະເຈົ້າຊົງຮູ້ທາງທີ່ຂ້ານ້ອຍກ້າວໄປ. ເມື່ອພະອົງຊົງທົດສອບຂ້ານ້ອຍແລ້ວ, ພະອົງຈະພົບວ່າຂ້ານ້ອຍບໍລິສຸດເໝືອນຄຳ. ພະເຈົ້າຄືນໃຫ້ໂຢບທຸກຢ່າງເວລາທີ່ເພິ່ນຜ່ານການທົດລອງໄປໄດ້. ເມື່ອກ່ອນເພິ່ນມີແກະ 7000 ໂຕ ກ່ອນຖືກການທົດລອງນັ້ນ, ແຕ່ເມື່ອເພິ່ນຜ່ານການທົດລອງໄປແລ້ວ, ພະເຈົ້າຄືນໃຫ້ເພິ່ນ 14,000 ໂຕ, ສອງເທົ່າ. ເມື່ອກ່ອນເພິ່ນມີອູດ 3000 ໂຕ, ອູດກໍຕາຍເບິດເດ້, ແຕ່ວ່າເມື່ອເພິ່ນຜ່ານການທົດລອງໄປ, ພະເຈົ້າກໍໃຫ້ອູດມາອີກ 6000 ໂຕ. ເພິ່ນມີງົວ 1000 ໂຕ, ເມື່ອເພິ່ນຜ່ານການທົດລອງ ເພິ່ນກໍໄດ້ 2000 ໂຕ. ເພິ່ນມີລໍ 500 ໂຕ, ຜ່ານການທົດລອງໄປ ເພິ່ນມີລໍ 1000 ໂຕ ແລະ ເພິ່ນຍັງມີລູກຊາຍເຈັດຄົນ, ລູກສາວສາມຄົນ. ພະເຈົ້າໄດ້ເພີ່ມອາຍຸໃຫ້ເພິ່ນອີກ 140 ປີ ໃນພະຄຳໂຢບບົດ 42 ຂໍ້ 12 ເຖິງ 16 ພີ່ນ້ອງໄປອ່ານໄດ້. ແລະ ໃນທົ່ວໂລກໃນສະໄໝນັ້ນນະ ບໍ່ມີຜູ້ໃດທີ່ງາມເໝືອນກັບລູກສາວຂອງໂຢບເລີຍ. ສະຫຼຸບພະຄຳຂອງພະເຈົ້າຕອນນີ້ພີ່ນ້ອງ, ໃຫ້ເຮົາຕັ້ງໝັ້ນຢູ່ ຢ່າຫວັ່ນໄຫວ, ໃຫ້ເຮົາກ້າວຕໍ່ໄປຢ່າງໝັ້ນຄົງໃນທາງຂອງພະເຈົ້າ. ເຮົາຈະບໍ່ຫວັ່ນໄຫວ, ເຮົາຈະກ້າວຕໍ່ໄປຢ່າງໝັ້ນຄົງເມື່ອເຮົາປັກຕາເບິ່ງພະເຢຊູ, ວາງຊີວິດຂອງເຮົາເທິງຖ້ອຍຄຳຂອງພະເຈົ້າ. ໃຫ້ທຸກເຫດການໃນຊີວິດເນາະ, ໃນທຸກເຫດການທີ່ເກີດຂຶ້ນໃນຊີວິດຂອງເຮົານັ້ນ, ຢ່າລືມວ່າພະເຈົ້າມີພະປະສົງ, ພະເຈົ້າມີແຜນການ ແລະ ພະອົງຈະບໍ່ປະຖິ້ມເຮົາຈັກເທື່ອ. ເຮັບເຣີບົດ 13 ຂໍ້ 5 ເຮົາຈະບໍ່ປະເຈົ້າ ຫຼື ຖິ້ມເຈົ້າເສຍຈັກເທື່ອ. ພະເຈົ້າຈະຢູ່ກັບເຮົາຕະຫຼອດໄປ. ບໍ່ວ່າຈະເກີດຫຍັງຂຶ້ນໃນຊີວິດນີ້ ພີ່ນ້ອງ ຈົ່ງວາງໃຈໃນພະເຈົ້າ. ພະອົງຈະນຳເຮົາໃຫ້ກ້າວຕໍ່ໄປ, ໃຫ້ມີໄຊຊະນະດັ່ງບຸກຄົນໃນພະຄຳພີທີ່ຜ່ານການທົດລອງ ແລະ ຜ່ານບັນຫາໄປໄດ້. ເຮົາຈະຮ່ວມໃຈກັນອະທິຖານ. ຂ້າແດ່ພະເຈົ້າຜູ້ຍິ່ງໃຫຍ່ສູງສຸດ, ພວກຂ້ານ້ອຍຂອບພະຄຸນພະອົງສຳລັບຖ້ອຍຄຳຂອງພະເຈົ້າ. ພະອົງຊົງໜູນໃຈພວກຂ້ານ້ອຍໃຫ້ຕັ້ງໝັ້ນຢູ່ ຢ່າຫວັ່ນໄຫວ, ໃຫ້ປະຕິບັດງານຂອງພະເຈົ້າໃຫ້ຄົບບໍລິບູນທຸກເວລາ, ດ້ວຍຮູ້ວ່າທຸກຢ່າງທີ່ພວກຂ້ານ້ອຍເຮັດເພື່ອພະອົງນັ້ນຈະບໍ່ໄຮ້ປະໂຫຍດເລີຍ, ແຕ່ພວກຂ້ານ້ອຍຈະຮັບລາງວັນບຳເໜັດເມື່ອເຖິງວັນທີ່ພະເຈົ້າສະເດັດມານັ້ນ. ຂໍພະເຈົ້າຊ່ວຍພວກຂ້ານ້ອຍທຸກຄົນ ພະເຈົ້າຂ້າ ທີ່ຈະຕັ້ງໝັ້ນຄົງໃນທາງຂອງພະອົງ, ທີ່ຈະຮັບໃຊ້ພະອົງໃນທຸກເວລາ ພະເຈົ້າຂ້າ, ເຮັດໜ້າທີ່ທີ່ພະອົງໄດ້ມອບໝາຍກັບພວກຂ້ານ້ອຍນັ້ນໃຫ້ສຳເລັດ. ຂໍພະເຈົ້າຊູກຳລັງພີ່ນ້ອງທຸກຄົນທີ່ກຳລັງອ່ອນແອ, ກຳລັງທໍ້ຖອຍ, ກຳລັງມີບັນຫາໃນເວລານີ້, ໃຫ້ພວກຂ້ານ້ອຍຈະກ້າວຂ້າມຜ່ານສິ່ງເຫຼົ່ານີ້ໄປດ້ວຍກຳລັງທີ່ມາຈາກພະອົງ. ຂໍຂອບຄຸນພະເຈົ້າໃນພະນາມຂອງພະເຢຊູຄຣິດ. ອາເມນ. ຂໍພະເຈົ້າອວຍພອນ. ພີ່ນ້ອງກໍສາມາດເປັນສ່ວນໜຶ່ງໃນການຜະລິດລາຍການຕ່າງໆຂອງພວກເຮົາໄດ້ ດ້ວຍການກົດໄລ, ກົດແຊ, ກົດ Subscribe, ອະທິຖານເຜື່ອ ແລະ ຖວາຍຊັບ ເພື່ອສະໜັບສະໜູນພັນທະກິດຂອງພະເຈົ້າ, ເພື່ອເຮັດໃຫ້ຖ້ອຍຄຳຂອງພະເຈົ້າໄປເຖິງທຸກຄົນ. ຂໍໃຫ້ພະເຈົ້າອວຍພອນພີ່ນ້ອງ.